ໃນວັນທີ 30 ພຶດສະພາ 2025 ນີ້ ຢູ່ທີ່ສະໂມສອນປົກຄອງເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນທີ 1 ມິຖຸນາ. ໃນພິທີສະເຫຼີມສະຫຼອງວັນສຳຄັນດັ່ງກ່າວ, ເຊິ່ງໄດ້ຮັບກຽດເປັນປະທານໂດຍທ່ານ ສຸລິຈັນ ທ່ຽງຈັນໄຊ ຄະນະປະຈຳພັກເມືອງ ຮັກສາການຮອງເຈົ້າເມືອງປາກຊັນ, ມີບັນດາຄະນະກຳມະການພັກເມືອງ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ຜູ້ປົກຄອງ, ລູກຫຼານ, ແຂກຖືກເຊີນ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ໃນພິທີ, ທ່ານນາງ ຈຸນລາວັນ ພີລາໄຊພິທັກ ປະທານສະຫະພັນແມ່ຍິງເມືອງປາກຊັນ ໄດ້ຂຶ້ນຜ່ານປະຫວັດຄວາມເປັນມາວັນສຳຄັນຂອງວັນດັ່ງກ່າວຄົບຮອບ 100 ປີ, ເຊິ່ງໃນວັນທີ 16 ກັນຍາ ປີ 1924 ໄດ້ຮັບຖະແຫຼງການເຊີແນວ ເອົາຖະແຫຼງການເຊີແນວກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການປົກປ້ອງທີ່ເໝາະສົມທາງດ້ານກົດໝາຍ ກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນ ຮ່າງກາຍ ແລະ ຈິດໃຈ. ໃນກອງປະຊຸມສະມັດຊາໃຫຍ່ ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດ ເພື່ອຄວາມເປັນຢູ່ທີ່ດີຂອງເດັກ ໄດ້ຖືກຈັດຂຶ້ນຢູ່ທີ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ ປີ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກນ້ອຍສາກົນ. ໃນໄລຍະຜ່ານມາ, ວຽກງານສິດທິເດັກ, ການປົກປ້ອງເດັກ ແລະ ພັດທະນາເດັກ ຈະຍາດໄດ້ຜົນສຳເລັດຫຼາຍດ້ານກໍຕາມ, ແຕ່ພວກເຮົາກໍບໍ່ຄວນລົດລະຄວາມພະຍາຍາມຂອງຕົນ ເພື່ອປະຕິບັດພາລະກິດອັນມີກຽດດັ່ງກ່າວໃຫ້ໄດ້ຮັບການພັດທະນາ ແລະ ຍືນຍົງ, ເພາະປະເທດຊາດເຮົາຍັງປະເຊີນໜ້າກັບສິ່ງທ້າທາຍຫຼາຍດ້ານ ເປັນຕົ້ນ ບັນຫາຄວາມຫຍຸ້ງຍາກຂາດເຂີນ ແລະ ເດັກໃນພື້ນທີ່ຫ່າງໄກສອກຫຼີກ, ບັນຫາຂາດໂພຊະນາການ ແລະ ຂາດສານອາຫານ ແລະ ອື່ນໆ. ໃນຕອນທ້າຍຂອງພິທີ, ທ່ານ ສຸລິຈັນ ທ່ຽງຈັນໄຊ ຮັກສາການຮອງເຈົ້າເມືອງປາກຊັນ ຍັງໄດ້ມີການໂອ້ລົມຜ່ານເນື້ອໃນເອກະສານອວຍພອນວັນເດັກນ້ອຍສາກົນຂອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ພໍ່ແມ່ປະຊາຊົນ ແລະ ຜູ້ປົກຄອງເດັກທີ່ໄດ້ເອົາໃຈໃສ່ ແລະ ລ້ຽງດູເດັກໃຫ້ເຕີບໃຫຍ່ ແລະ ທ່ານຍັງໄດ້ກ່າວຂອບໃຈມາຍັງຫົວໜ່ວຍທຸລະກິດ ຕະຫຼອດຮອດຜູ້ປົກຄອງ, ອົງການຈັດຕັ້ງທຸກພາກສ່ວນທີ່ໄດ້ໃຫ້ການປະກອບສ່ວນວັດຖຸ ແລະ ປັດໄຈ ໃນວັນທີ່ມີຄວາມໝາຍຄວາມສຳຄັນນີ້ຢ່າງອົບອຸ່ນ. ເດັກໃນວັນນີ້ຄືຜູ້ໃຫຍ່ໃນວັນໜ້າ. ຈາກນັ້ນ, ບັນດາການນຳຂອງເມືອງ, ຄະນະຮັບຜິດຊອບ, ຄູອາຈານ ຈຶ່ງໄດ້ນຳພານ້ອງນ້ອຍຮ່ວມກິດຈະກຳຢອດຢາແຕ້ມຮູບລະບາຍສີ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີ, ການຟ້ອນ, ການເຕັ້ນ, ການຮ້ອງເພງ, ການສົນທະນາ ແລະ ແຈກຢາຍຂະໜົມ ເພື່ອເປັນກຳລັງໃຈໃຫ້ແກ່ເດັກນ້ອຍ ດ້ວຍບັນຍາກາດຟົດຟື້ນ ແລະ ມ່ວນຊື່ນ.